ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ FC ທັງຝັ່ງໄທຝັ່ງລາວເດີ ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈກັບຊ່ອງໃໝ່ຂອງບ່າວເຕີມນະ. ກະສຳລັບ EP ນີ້ກະບ່າວເຕີມພ້ອມດ້ວຍເມຍນະທຸກຄົນ ເຮົາຈະຂຶ້ນໄປທີ່ໄຮ່ບົນເຂົານະ ໄປອັນຮັກສາໄຮ່ ເພາະວ່າເຮົາຈູດແລ້ວນະທຸກຄົນ ແຕ່ວ່າຈູດກະບໍ່ໄໝ້ນະທຸກຄົນ ກໍເລີຍເຮົາຢາກໄປຮັກສາໄຮ່ກ່ອນ ແລະ ເຮົາຢາກອັບເດດເສັ້ນທາງທີ່ເຮົາເດີນນະທຸກຄົນ. ນີ້ ຈຸດທີ່ພຽງໆກະແມ່ນຮອດນັ້ນນະທຸກຄົນ ນີ້ກະເປັນຄອຍໝົດນະ ນີ້ ແຕ່ນີ້ໄປຮອດເຮືອນນີ້ກະ 3 ຫຼັກເລີຍທຸກຄົນ ເຖິງຈະຮອດຈຸດນີ້ໄດ້. ແຕ່ເຮົາເດີນແຕ່ນີ້ຮອດອັນໄຮ່ພຸ້ນອີກກະປະມານ 3 ຫຼັກອີກນະທຸກຄົນ 5-6 ຫຼັກໄດ້. ນີ້ເສັ້ນທາງນີ້ນະ ສູງຂະໜາດເລີຍນະທຸກຄົນເອີຍ. ນີ້ ຊາວບ້ານເຂົາເຈົ້າໄປໄຮ່ໄປສວນກະເສັ້ນທາງນີ້ແຫຼະທຸກຄົນເອີຍ ນີ້ແຫຼະ. ຕ້ອງໄປໄຮ່ໄປສວນຂອງຊາວບ້ານ ຫຼືວ່າຄອບຄົວຂອງເຮົານີ້ທ່ຽວຕະຫຼອດເລີຍທຸກຄົນ ເພາະວ່ານອນຢູ່ໄຮ່ມັນບໍ່ໄດ້ນະ ມັນໄກຫຼາຍ. ສາເຫດທີ່ນອນບໍ່ໄດ້ເພາະວ່າເຮົາກໍມີວຽກນະ ກໍເລີຍຕ້ອງທ່ຽວແບບນີ້ນະ. ເມຍນອນຜູ້ດຽວກະບໍ່ກ້ານອນ ເພາະວ່າມັນໄກເດ້. ໂອ້ຍ ເມື່ອຍເລີຍນະທຸກຄົນ ເສັ້ນທາງ. Nyantal ya. ມື້ນີ້ຝົນຕົກເດ້ທຸກຄົນເອີຍ ເບິ່ງ ຝົນຕົກຄືມື້ວານນີ້ແຫຼະທຸກຄົນ. ນີ້ ໄຮ່ຂອງຊາວບ້ານ ປີນີ້ກວ້າງ ເປັນແຮກເດ້ ເຂົ້າປະມານສອງສາມສອບ ມັນບໍ່ງາມນະ. ຕົ້ນເຂົ້າກໍສ່ຳປະມານນີ້ແຫຼະທຸກຄົນ ນີ້ ສ່ຳນີ້ຕົ້ນເຂົ້າໄດ໋ນີ້. ນີ້ຊິໄດ້ເຂົ້າຫຼາຍມາແຕ່ໃສບາດນີ້ນະ. ເມື່ອຍບໍ່? ເມື່ອຍບໍ່? ຫັ້ນແຫຼະ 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 ລຶໄດ້ ຕາເກີ ຕາເກີ ໃນ ແຫຼະ ລຶ ແຊມອາຍເອີຍ ເມື່ອຍຫຼາຍພີ່ນ້ອງ. ຂຶ້ນພູຂຶ້ນໄຮ່ນີ້ເມື່ອຍອີ່ຫຼີໄດ໋. ໂອ້ໂຫ ຂຶ້ນເປັນຊົ່ວໂມງແລ້ວທຸກຄົນເອີຍ ແຕ່ຂຶ້ນແນວໃດກໍບໍ່ພົ້ນ ຂຶ້ນແນວໃດກໍບໍ່ວິດ. ເອີຍ ເກືອບຕາຍ. ສູງຂະໜາດເລີຍແຕ່ນະທຸກຄົນ ແຕ່ພຸ້ນໄດ໋. ຢູ່ຈຸດນີ້ ເຮົາມາຂຶ້ນຢູ່ນີ້ຫັ້ນ ເຮົາສາມາດເບິ່ງເຫັນເຮືອນຊານບ້ານຊ່ອງຂອງຊາວບ້ານຢູ່ລຸ່ມຫັ້ນ ຕາມທີ່ເຂົາເຈົ້າຕັ້ງຕາມສາຍທາງຫັ້ນ ແລະ ເສັ້ນທາງເຮົາກໍຈະໄດ້ເຫັນ ນີ້ ເສັ້ນທາງຕົວນັ້ນກໍຈະເປັນເສັ້ນທາງທີ່ຂຶ້ນເມືອງສະໝວຍ. ແທ້ຈິງເມືອງສະໝວຍຫັ້ນ ຖ້າວ່າທາງມັນຊື່ກໍປະມານນີ້ແຫຼະທຸກຄົນ ລະຫວ່າງຈຸດນີ້ເດ້ ເມືອງສະໝວຍນະ ແຕ່ວ່າທາງມັນໂຄ້ງນີ້ ນີ້ ແລ້ວຂຶ້ນໄປພຸ້ນກ່ອນ ແລ້ວກ່ຽວປາມອັນນີ້ນະ. ນີ້ ເບິ່ງ ບັນຍາກາດມື້ນີ້ ຕາກແຄມກໍບໍ່ແຫ້ງດອກນະທຸກຄົນນະ. ມາ ໜາວບໍ່? ຮ້ອນ. ເຕາະ ເອົາເຕາະ ເອົາເຕາະ ຖືວ່າໜາວໄດ໋ທຸກຄົນ. ບໍ່ແມ່ນ ເອົາເຕາະແມ່ນຮ້ອນນະ ເອົາເຕາະແມ່ນພາສາເຮົາເອີ້ນວ່າເອົາເຕາະ ແຕ່ພາສາລາວເອີ້ນວ່າຮ້ອນນະ. ມາ ໂອເຄ ຍັງບໍ່ວິດເທື່ອເດ້ ຄອຍຕົວນີ້ນະທຸກຄົນ ສູງອີ່ຫຼີ. ຖືປືນກໍບໍ່ໄດ້ຍິງຫຍັງ. ໂອ້ ພາະວ່າມັນບໍ່ຄ່ອຍມີນົກປານໃດນະທຸກຄົນເອີຍ. ບັນຍາກາດຢູ່ເທິງນີ້ຄັກອີ່ຫຼີເດ້ທຸກຄົນນະ ເພາະວ່າມັນສະອາດສະອ້ານນະ. ດຽວນີ້ກຳລັງຂຶ້ນບົນເຂົາແຫຼະທຸກຄົນ ແຕ່ວ່າຍັງບໍ່ທັນຮອດອັນໄຮ່ຂອງເຮົາເທື່ອໃດ. ປີກາຍນີ້ອັນກໍຈະເປັນໄຮ່ຂອງຊາວບ້ານໃນເຂດນີ້ໄດ໋ ເຂົາເຈົ້າເຮັດໄຮ່ປູກເຂົ້ານະທຸກຄົນ ແນວແຖວນີ້ໄດ໋. ແຕ່ວ່າເຂົ້າກະບໍ່ງາມນະທຸກຄົນນະ ບາງຄົນກໍໄດ້ ໄຮ່ກໍເປັນແຫກຕານີ້ແຫຼະທຸກຄົນ ແຕ່ວ່າບາງຄົນກໍໄດ້ສອງສາມສອບກໍມີນະ. ສ່ວນຫຼາຍຢູ່ໃນເຂດນີ້ນີ້ ອຶດເຂົ້າເດ້ ຕ້ອງຊື້ຕະຫຼອດທຸກປີນະ ຫາເງິນທຸກປີນີ້ກໍບໍ່ໄດ້ໄວ້ເທື່ອ ບໍ່ໄດ້ໄວ້ ບໍ່ໄດ້ອອມນະທຸກຄົນ ເພາະວ່າຊື້ເຂົ້າ ຊື້ອາຫານການກິນທຸກຢ່າງກໍແມ່ນຊື້ໝົດນະ. ນີ້ແຫຼະສາເຫດທີ່ເຂດນີ້ບໍ່ໄດ້ມີເງິນໄວ້ ບໍ່ໄດ້ມີເງິນອອມນະ. ດຽວນີ້ເຮົາກະກຳລັງຈະຮອດແລ້ວ ແຕ່ວ່າຍັງບໍ່ທັນຮອດເທື່ອນະ. ເຮົາຕ້ອງກຣີດຝານີ້ກ່ອນ ເຮົາກຣີດໃຫ້ມັນແຫຼມຄົມນະ ນີ້ ເພື່ອສະດວກສະບາຍໃນການເຮັດວຽກໄດ້. ຖ້າຝາຂອງເຮົາມັນຄົມ ກໍເຮົາຈະເຮັດວຽກກະເບົານະທຸກຄົນນະ. ດຽວນີ້ເຮົາຮອດໄຮ່ ຮອດສວນເຮົາໄດ໋ ຈຸດທີ່ເຮົາຢາກອັນເຮັດໄຮ່ເຮັດສວນນະທຸກຄົນ ກະໃນບໍລິເວນນີ້ແຫຼະ. ໂຕນີ້ແຫຼະທຸກຄົນ ທີ່ເຮົາຈູດຕອນນັ້ນກະມັນບໍ່ໄໝ້ຄັກປານໃດນະ. ເຮົາກໍຕ້ອງໄປຮັກສາໃຫ້ມັນໝົດ ໃຫ້ມັນລະອຽດ ໃຫ້ມັນກ້ຽງແບບນີ້ນະທຸກຄົນ. ນີ້ ມັນຍາກຂະໜາດເລີຍໄດ໋ ຖ້າວ່າເຮົາບໍ່ຮັກສານີ້ ເຮົາບໍ່ສາມາດທີ່ຈະປູກຝັງນະ ເຮົາບໍ່ສາມາດທີ່ຈະປູກພືດ ຫຼືແນວປູກຫຍັງຕ່າງໆນະ ເຮົາກໍຕ້ອງເອົາອອກໝົດນີ້ນະ ໝົດໄມ້ອັນນີ້ ໄມ້ໂຕມັນຮົກນີ້ນະ ໂຕມັນໃຫຍ່ມັນນ້ອຍເອົາອອກໝົດ ເອົາໄວ້ຂ້າງ ຢູ່ແຄມໄຮ່ນີ້ແຫຼະທຸກຄົນ ຢູ່ຂ້າງໄຮ່ໄດ໋. ນີ້ ຢູ່ນີ້ຫັ້ນນະ ມັນມັກຈະເປັນລະດູໜາວໄດ໋ ຢູ່ບົນນີ້ນະ ເພາະວ່າມັນມີເມກປົກຄຸມຫັ້ນ. ຢູ່ລຸ່ມຢູ່ບ້ານຫັ້ນກໍຈະມີແດດໄດ໋ທຸກຄົນ ແຕ່ວ່າເມື່ອເຮົາຂຶ້ນມາຮອດນີ້ນະ ມັນຈະມືດຕຶບແບບນີ້ເລີຍນະ ມືດອຶ້ງຕຶ້ງອ່ອງຕ່ອງເລີຍແບບນີ້ລະທຸກຄົນ. ນີ້ ເຫັນບໍ່? ແຕ່ວ່າເຮົາຂຶ້ນແຕ່ພຸ້ນນີ້ ເບິ່ງເຮົາຖາມພັນລະຍາກ່ອນ ຈັກໂມງເຮົາຂຶ້ນແຕ່ພຸ້ນນະ? ໃຊ່ເຊີ ສະຕາກິດ ປະມານໃຊ່ເຊີ ແຕ່ດຸງເຮົາຕົວະ ຈັກໂມງແລ້ວດຽວນີ້? 6 ໂມງ ເພິ່ນວ່າ 6 ໂມງກາຍ ດຽວນີ້ຈັກໂມງແລ້ວ? ຈັກໂມງ? ປາໂທ້ ທຸກຄົນເອີຍ ເມື່ອຍໃຈກັນ. ທຸກຄົນ ເຮົາໄປແຕ່ພຸ້ນຫັ້ນ 6 ໂມງ 6 ໂມງກາຍໄດ໋ ແຕ່ວ່າຮອດນີ້ກະ 9 ໂມງ 9 ໂມງຕົງ ເຈັດ ແປດ ເກົ້າ ພໍດີ 3 ຊົ່ວໂມງເຮົາໃຊ້ເວລານະ ປະ 3 ຊົ່ວໂມງນະທຸກຄົນ ເຮົາຍ່າງແຕ່ພຸ້ນໄດ໋. ໂອ້ ເມື່ອຍຂະໜາດເລີຍ ແລະອັນເຮົາເຮັດວຽກກໍປະມານນັ້ນ ຮອດ 3 ໂມງໄດ໋ 4 ໂມງເຮົາກໍກັບນະທຸກຄົນນະ ກໍປະມານນະ 10 11 12 1 2 3 ພໍດີປະມານ 6 ໂມງ 6 ຊົ່ວໂມງທີ່ເຮົາເຮັດວຽກນະ ແລະອັນເຮົາກໍຈະກັບນະທຸກຄົນ. ເຮົາເຮັດວຽກກໍບໍ່ຫຼາຍຊົ່ວໂມງ ເຮົາຂຶ້ນກໍເຮົາໃຊ້ຊົ່ວໂມງຫຼາຍເລີຍນະທຸກຄົນ ຊົ່ວໂມງທີ່ມັນກິນ 3 ຊົ່ວໂມງເລີຍນະ. ໂອ້ໂຫ ເອົາທຸກຄົນ ເຮົາໄປແຕ່ພຸ້ນ ເຮົາຍັງບໍ່ທັນກິນເຂົ້າໃດ໋ ເຮົາຄິດວ່າຈະໄປກິນເຂົ້າທ່ຽງ ແຕ່ວ່າເນື່ອງຈາກວ່າເຮົາໃຊ້ຄວາມແຮງຫຼາຍ ເຮົາກໍຢາກຫາອາຫານແຫຼະ ດຽວນີ້ເຮົາກໍກິນເຂົ້າກ່ອນນະ ແລ້ວກິນເຂົ້າເຮົາກໍຈະເລີ່ມເຮັດວຽກເຮັດງານນະທຸກຄົນນະ. ໂອເຄ ເອົາອາຫານກິນນີ້ ປະມານນີ້ແຫຼະ ແຈ່ວໄດ໋ ນີ້ແມ່ນອາຫານຫຍັງ? ໂອ້ ອາຫານຜັກກາດ ມີຕອນຊີ້ນກໍຈະເປັນນົກໄດ໋ ນີ້. ເອົາທຸກຄົນ ມາກິນນຳກັນໄດ໋ ດຽວເຮົາຈະເຮັດວຽກນະທຸກຄົນນະ. ແຊບບໍ່? ແອມເນາະ ແອມ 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 ຖືວ່າແຊບນະທຸກຄົນນະ. ກິນຄັກໆຂະໜາດເນາະ. ຢ້ຽມ. ອາຫານແຈ່ວນີ້ແຊບເລີຍ. ຂອງແທ້ ຖ້າເຮົາໄປທຸກມື້ ທຸກມື້ຕະຫຼອດ ຫຼືວ່າທຸກວັນ ທຸກວັນຕະຫຼອດ ກະປະມານ 2 ທິດໄດ້ຈຶ່ງຈະແລ້ວນະທຸກຄົນ. ເຮົາຮັກສາໃຫ້ມັນໝົດກ້ຽງແບບນີ້ນະ. ນີ້ກໍຈະເປັນມື້ວານນີ້ແຫຼະ ພໍ່ກັບແມ່ມາ ໄປເຮັດນະ ມາເຮັດນະ ຢູ່ນີ້ນະ ມາເຮັດຢູ່ນີ້ນະທຸກຄົນນະ. ກະໄດ້ຄວາມກວ້າງກະປະມານນີ້ແຫຼະທຸກຄົນ. ມື້ນີ້ກະເຮົາກັບເມຍອີກ ມາເຮັດຕໍ່ ເພື່ອໃຫ້ມັນລະອຽດລະອອດເລີຍເດ້ ໃຫ້ມັນກ້ຽງກອງແກ້ມ ນີ້ນະ. ໂອ້ໂຫ ນີ້ ໂຕນີ້ກະເຮົາຈະເອົາໄມ້ໂຕມັນເສດເຫຼືອນີ້ ເຮົາໄປປະຢູ່ພຸ້ນ ແລ້ວເອົາມາຈູດໃສ່ນະ ແບບນີ້ໄດ໋. ມາກອງ ກອງ ກອງເປັນກອງ ເປັນກອງເລີຍນະ ແລ້ວມາຈູດນະທຸກຄົນ. ເອົາໂຕໃດທີ່ເຮົາອັນນັ້ນອອກບໍ່ໄດ້ ກະເຮົາຈູດນີ້ ຈູດອອກໃຫ້ມັນໝົດເລີຍໄດ໋ນີ້. ບໍ່ໃຫ້ມັນເຫຼືອຢູ່ນີ້ນະ ອອກໃຫ້ມັນກ້ຽງແບບນັ້ນນະ ເພື່ອສະດວກສະບາຍເຮົາປູກພືດຜັກນະ. ນີ້ ຈົນຮອດອັນ ກໍປະມານນະ 50 ແມັດນະ ບໍ່ເຖິງ 100 ດອກ ທຸກຄົນນະ. ໂອເຄ. ເວລາເຮົາຮັກສານີ້ ເມຍຂອງເຮົາກໍຈະເລືອກເລີຍໄມ້ທີ່ເພື່ອຈະເຮັດພື້ນ ໂຕໃດໄມ້ມັນເບົາດີ ເພິ່ນຈະເອົາໄວ້ ແລະ ຕັດເປັນທ່ອນ ເພື່ອຈະແບກອອກມາເຮືອນໄດ້. ເພິ່ນຈະເຮັດແບບນີ້ນະທຸກຄົນ ເປັນເຮັດພື້ນ ນີ້ ເພື່ອສະດວກສະບາຍໃນການເຮັດອາຫານການກິນອີ່ຫຍັງຕ່າງໆນີ້ ເພິ່ນກະຕັດເປັນທ່ອນເປັນທ່ອນແບບນີ້ແຫຼະທຸກຄົນ. ເພິ່ນເລືອກວ່າໄມ້ໂຕໃດມັນດີໄດ໋. ໂຕໃດໂຕມັນໜັກກະເພິ່ນວ່າເອົາໂຕແບບເນື້ອເບົານະ. ມັນເປັນແບບນັ້ນແຫຼະ. ເວລາເຮົາເກັບຮັກສາໃຫ້ກວາດໃຫ້ສະອາດສະອ້າງໃຫ້ມັນກ້ຽງນີ້ ຫຍ້າໂຕນີ້ເຮົາກໍຈະຫຼົກອອກເລີຍທຸກຄົນ ຫຼົກອອກແລ້ວເຮົາມາກອງຢູ່ໃນຫັ້ນ ແລະ ເວລາເຮົາຈູດມັນຈະໄໝ້ໝົດນະ. ເຮົາເອົາອັນໄມ້ຟາກເບື້ອງນັ້ນກໍມາກອງຢູ່ນີ້ນະ ໃຫ້ມັນເປັນກອງໃຫຍ່ໆເລີຍນະທຸກຄົນ ແລ້ວເຮົາກໍຈະຈູດນະ ກໍປະມານ 12 ໂມງ ເຮົາຈະຈູດກະມັນໄໝ້ດີນະ. ນີ້ ຕ້ອງເກັບໃຫ້ລະອຽດແບບນີ້ນະທຸກຄົນ. ກ່ອງກໍຕ້ອງເປັນກ່ອງໃຫຍ່ໆແບບນີ້ນະທຸກຄົນ ແລ້ວເວລາເຮົາຈູດນີ້ ມັນຈະໄໝ້ອັນຫຍ້າຢູ່ລຸ່ມໄດ໋. ຖ້າເຮົາເຮັດກ່ອງນ້ອຍໆນີ້ມັນບໍ່ໄດ້ນະທຸກຄົນ. ຕະ ຕະມາເລີຍ ຕຸກິລັງເລີຍ ເຕ ເຕ ມາຕຸກິລັງ ໄປປະຢູ່ນີ້ອີກຫັ້ນ ເພາະວ່າຢູ່ນີ້ຫັ້ນໄໝ້ບໍ່ໄດ້ຫັ້ນ ເຮົາຫັ້ນເກັບແຕ່ເທິງຫັ້ນມາປະຢູ່ນີ້ນະ ເຮົາມາປະຢູ່ນີ້. ດຽວນີ້ເຮົາກໍເລີ່ມຈູດແລ້ວທຸກຄົນ ຈູດກ່ອງໂຕເຮົາກອງໄວ້ນະ. ແລ້ວອັນມອດສະໜິດຈັກໜ່ອຍເຮົາກໍໄປເອົາໂຮມໄວ້ຄືເກົ່ານະ ເພື່ອໃຫ້ມັນໄໝ້ໃຫ້ມັນລະອຽດເລີຍນະ. ນີ້ກະມີຫຼາຍກ່ອງຢູ່ນະ ປະມານສີ່ຫ້າກ່ອງນີ້ແຫຼະທຸກຄົນ. ນີ້ ເພາະວ່າແດດໄໝ້ມັນຄັກອີ່ຫຼີໄດ໋. ດຽວເຮົາບໍ່ຮູ້ວ່າເຮົາຫາກເກັບເອົາອອກໄມ້ໂຕນີ້ຫັ້ນໝົດຫຼືບໍ່ ຟາກນີ້ນະ ເຮົາກໍຍັງບໍ່ຮູ້. ກ່ອນທີ່ຈະກັບແມ່ນເມຍກໍຈະຕັດຟືນນະທຸກຄົນ ໃສ່ໃນກະພາກັບເມືອບ້ານໄດ້. ຕັດເປັນທ່ອນເປັນທ່ອນ ທ່ອນກໍປະມານ 50 ເຊັນນີ້ແຫຼະທຸກຄົນ ໃສ່ໃນກະພາໄດ້ 50 ເຊັນ ຫຼືວ່າປະມານແມັດໜຶ່ງນະ ປະມານແມັດໜຶ່ງ ປະມານນັ້ນ. ເພາະວ່າຮອດຊົ່ວໂມງທີ່ເຮົາກັບແລ້ວນີ້ ເຮົາອັນຮັກສາໄມ້ທີ່ສົກກະປົກ ກໍສ່ຳນີ້ແຫຼະທຸກຄົນ. ຖ້າເຮົານອນກໍບາງເທື່ອອາດຈະແລ້ວເລີຍນະ ແຕ່ວ່າເຮົາກໍກັບນະ ບໍ່ມີເວລາ. ຕອນແລງນີ້ເລີ່ມອາກາດໜາວແລ້ວເດ້ນີ້ ເມກໝອກລົງມານະທຸກຄົນ ເລີ່ມເຢັນໄດ໋ບັດນີ້. າຈະບໍ່ໄດ້ເອົາເມືອອັນນັ້ນຟືນນີ້ນະທຸກຄົນ ເນື່ອງຈາກວ່າເມຍວ່າມັນບໍ່ທັນນະ ກໍມີຫຼາຍສິ່ງຫຼາຍຢ່າງທີ່ເພິ່ນຢາກໄດ້ ກໍເລີຍອັນຟືນນີ້ເຮົາຕັດປະເອົາໄວ້ແບບນີ້ນະ ເປັນກ່ອງເປັນກອບແບບນີ້ນະ ເພື່ອສະດວກສະບາຍເວລາທີ່ເພິ່ນມານີ້ ກໍບໍ່ຕ້ອງຕັດອີກ ມີແຕ່ວ່າເອົາເມືອເລີຍນະ. ນີ້ ແລະ ໄຮ່ຂອງເຮົາກະຍັງອີກກະຊ້າສຸດກະປະມານທິດໜຶ່ງ ຖ້າບໍ່ກໍປະມານ 4 ມື້ ກະເຮົາເກັບຮັກສາກະລະອຽດລະອອດແຫຼະທຸກຄົນ. ພາສາເຮົາເອີ້ນວ່າໂຣະນະ ໂຣະກະເຢີສຳເລັດນະ ສຳອາຍ ນີ້ ນັງກໍ ສົງຕາໄງ ຫຼືວ່າໝໍອາທິດ ໃຫ້ກິນກະມັງກີ ກິລາຫາແຫ່ຕະສຳເລັດນະ. ເປັນຕະບືໃນກະ ມັນເມກກໍລົງມາເດ້ທຸກຄົນ ເຢັນຂະໜາດເດ້ ຢູ່ບົນນີ້ນະ ເບິ່ງ ເມກລົງມາເລີຍນະ ເຢັນຂະໜາດ ຖ້າເຮົານອນຢູ່ນີ້ກະນອນບໍ່ໄດ້ນະ ເຢັນອີ່ຫຼີນະທຸກຄົນເດ້. ນີ້ ໜ້າຂອງເຮົາດຳໝົດເລີຍນະທຸກຄົນ ເພາະວ່າເຮົາເຮັດວຽກນີ້ໜັກຂະໜາດເລີຍນະ. ຖ້າບໍ່ດຳແບບນີ້ກະມັນບໍ່ຮອດສ່ຳນີ້ນະ ເຮົາກໍຕ້ອງບໍ່ສົນ ດຳກະຢ່ານະ. ເອົາ ທຸກຄົນ ສຳລັບ EP ນີ້ເຮົາກໍຢາກຂໍຈົບສ່ຳນີ້ນະ ເຮົາກັບເມຍກໍຢາກກັບນະທຸກຄົນ ເພາະວ່າເສັ້ນທາງກໍໄກ ເຮົາກໍບໍ່ໄດ້ອັບເດດພາບບັນຍາກາດຕອນກັບນະທຸກຄົນ ມີແຕ່ວ່າເຮົາຝາກສ່ຳນີ້ກ່ອນ. ໄປເຈີກັນໃໝ່ EP ຕໍ່ໄປເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມແດ່ເດີ ເພື່ອບ່າວເຕີມກໍຈະມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ລາກ່ອນ.